ໂອເຄ ສະຫວັດດີ ຍິນດີຕ້ອນຮັບເຂົ້າສູ່ຊ່ອງ ໂອເຄ ສະບາຍດີສອງທຸກຄົນ. ໂອເຄ ຊ່ອງແລກຂອງລາວຫາຍສາບສູນ. ຕອນນີ້ກໍຢ່າລືມເພື່ອນໆ ຝາກກົດຕິດຕາມຊ່ອງໃໝ່ຂອງເນາະເພື່ອນໆ. ຖ້າເພື່ອນໆຢາກໃຫ້ລົງຄລິບແນວໃດກໍຢ່າລືມຄອມເມັນໄວ້. ພີກັບມາແລ້ວເນາະເພື່ອນໆ. ໂອເຄ ກໍຄືສຳລັບຄລິບນີ້ກໍຈະມາສອນວິທີຮັບສະກິນກລັອກຟຣີ ຄືສະກິນນີ້ເລີຍນະທຸກຄົນ. ໂອ້ ໂຄດເທ່ໄປເລີຍນະ. ນີ້ ພຽງແຕ່ເຂົ້າມາລັອກອິນ ແລ້ວກໍຫຼິ້ນໃຫ້ຈົບແຕ່ລະວັນນະທຸກຄົນ. ນີ້ ມີລັອກອິນແຕ່ລະວັນ ແລ້ວກໍຫຼິ້ນໃຫ້ຈົບນີ້ ແລ້ວເຮົາຈະໄດ້ໂທເຄັນໄອ້ນີ້ມານະທຸກຄົນ. ຕອນນີ້ອ້າຍມີຢູ່ແຕ່ 28 ເຮົາຕ້ອງມີຢູ່ 180 ນະທຸກຄົນ ໂທເຄັນ ແລ້ວເຖິງຈະມາແລກສະກິນລະດັບສະເປຊຽວ. ຖືວ່າສວຍເລີຍແຫຼະສະກິນໂຕນີ້. ກົດເຂົ້າໄປດູ ໂຕນີ້ມັນຍັງອັບເດດ ໂທລະສັບອ້າຍອັບເດດຢູ່. ແລະອີກບ່ອນໜຶ່ງກໍຢູ່ນີ້ນະທຸກຄົນ. ທີນີ້ຈະເປັນການຈຸ່ມແຈກນະທຸກຄົນ ສະກິນລະດັບອີລີດນີ້. ກົດຮັບ ໂອ້ ນີ້ຈະມາປະມານນີ້ ນີ້ ບຶ້ມ ນີ້ ເຮົາກໍຈະກົດແບບນີ້ນະທຸກຄົນ. ເຮົາເຮັດຮອດພາລະກິດຮອດນີ້ ນີ້ ຮອດ 150 ແລ້ວ ດຶບ ນີ້ ແລ້ວມັນຈະເປີດເລືອກຮັບ ບໍ່ໄດ້ຈຸ່ມນະທຸກຄົນ ເລືອກຮັບເລີຍ. ກໍຄືຖ້າເພື່ອນໆຄົນໃດທີ່ຍັງບໍ່ມີ ອ້າຍແນະນຳເລີຍນະທຸກຄົນ ກໍຄືເຟຢາ ແລ້ວກໍຮາຍາບູຊະ ຫຼື ໝົດຄົບພວກນີ້ ໂຄດຈາບເລີຍນະທຸກຄົນ. ສະເປຊຽວຄືໂຕນີ້ມັນແຈກແຄ່ໂຕດຽວ. ໂຕນີ້ຄືເປັນສະກິນໃໝ່ຂອງອໍໂຣຣາ ກາລັນຕີ. ເອີຍ ມີກາລັນຕີໃຊ່ປະນີ້? ປຶບ ເອີຍ ໄດ້ສະຕິກເກີນີ້ຫວ່າ ສຸ່ມ 10 ຄັ້ງຖັດໄປ ປະຢັດ ອໍ ແຕ່ກະ ອຸ້ຍ ມັນໃຫ້ໃຊ້ 10 ເພັດຫຼືຍັງໄງ? ອັນນີ້ກົດດູ ກົດດູ ກົດເບິ່ງເສີຍໆນະທຸກຄົນ ກົດເບິ່ງເສີຍໆ. ແຕ່ຈະຈຸ່ມເກືອ ອໍ ຄັ້ງຕໍ່ໄປມັນລົດ ຊ່າງມັນເຖາະ ເປັນສະກິນທີ່ວ່າກໍງາມຢູ່ ແຕ່ກໍບໍ່ຄ່ອຍໄດ້ຢາກໄດ້. ອີກໜຶ່ງກິດຈະກຳທີ່ກຳລັງລໍເຂົ້າ ອຸ້ຍ ສະກິນໂຕນີ້ຂອງທີມໂຕນີ້ເລີຍທຸກຄົນ ອາວີຈົງ ໂອ້ໂຫ ໂຄດເທ່ ໂຄດເທ່ໄປເລີຍ. ໜ້າຈະໄດ້ຈັດສະກິນອາວີຈົງນະທຸກຄົນ ທີມນີ້ໂຄດເທ່ ເພາະວ່າອ້າຍຍັງບໍ່ມີສະກິນອາວີຈົງທີ່ເທ່ໆຫັ້ນນະ. ແລະອີກໂຕໜຶ່ງນະທຸກຄົນ ທີ່ມັນໄດ້ຮັບການບັບ ຫຼື ຣີໂນເວດໃໝ່ທຸກຄົນ ຫຼືການປັບໃໝ່ນັ້ນເອງ ຄືວ່າ ອໍ ນີ້ ໂຕນີ້ທຸກຄົນ ອໍລຸດນັ້ນເອງ ກໍຄືເປັນການປັບເພື່ອໃຫ້ເຂົ້າກັບການຄໍແລັບຄັ້ງຕໍ່ໄປ ນັ້ນກໍຄືທັນຈິໂຣ ດາບພິຄາດອະສູນນັ້ນເອງເນາະເພື່ອນ. ໂອ້ໂຫ ບອກເລີຍເບິດມີນະທຸກຄົນ ທຸກສຸດໃຈແຫຼະ ເພາະວ່າເປັນເລື່ອງທີ່ຄ່ອນຂ້າງທີ່ວ່າມັກເບິ່ງນະທຸກຄົນ ດາບພິຄາດອະສູນເນາະທຸກຄົນ. ຫຼາຍຄົນກໍໜ້າຈະເຄີຍເບິ່ງນະທຸກຄົນ. ນີ້ ສະກິນນີ້ອ້າຍໄດ້ແລ້ວບໍ່? ໂອ້ ໄດ້ແລ້ວ ນີ້ງາມ ສະກິນນີ້ງາມແຮງ. ດຽວຈະໄປລອງຫຼິ້ນເບິ່ງໃນໂຕນີ້. ໂອ້ໂຫ ໂຄດຈາບເລີຍນະທຸກຄົນນະ. ນີ້ ແນມມາເບິ່ງອັນຕິ ອັນຕິຄືກັບທ່າຟັນຂອງທັນຈິໂຣເລີຍທຸກຄົນ. ມາເບິ່ງ ມາເບິ່ງອັນຕິ ໂຄດຈາບເລີຍນະທຸກຄົນ. ໂອ້ໂຫ ນີ້ ນີ້ ໂອ້ໂຫ ນີ້ໄປໄດ້ ໂຄດເທ່ແມ່ນບໍ່? ໂຄດເທ່ໄປເລີຍ. ກໍຄືມັນຈະເຮັດປັບເຂົ້າມາເພື່ອໃຫ້ເຂົ້າກັບດາບພິຄາດອະສູນ. ຊ່ວງນີ້ມັນຢາກເອົາໃຈເພື່ອນໆຝັ່ງໄທນະທຸກຄົນ. ໂຄດເທ່ໄປເລີຍ. ແລະກໍຮີໂຣໂຕໃໝ່ ໂຕທີ່ຊີຊັນນີ້ແຫຼະ ໂຕທີ່ຈະເຂົ້າມາໄວໆນີ້ ຄືຈະເປັນນັກຂ້ານະທຸກຄົນ. ຖືວ່າຫຼິ້ນຍາກລະດັບແຟນນີ ແຕ່ມັນຈະມາເປັນນ້ອງຂອງທັນຈິໂຣນະ ກໍຄືເປັນເນຊິໂກະນັ້ນເອງນະທຸກຄົນ. ໂອ້ໂຫ ກໍຢ່າງທີ່ທຸກຄົນຮູ້ຢູ່ແລ້ວ ໂຕທີ່ຈະເປັນເຂົ້າເຊັນອິສຶກໍຕ້ອງລານເຊລັອດຢູ່ແລ້ວນະທຸກຄົນ. ເພາະລານເຊລັອດມັນເຂົ້າກັບເຊັນອິສຶສຸດໆແລ້ວນະທຸກຄົນ. ດາບນີ້ຂະໜາດ ເນຍ ຂະໜາດສະກິນນີ້ກໍຍັງຄ້າຍກັບເຊັນອິສຶແລ້ວທຸກຄົນ. ໂອ້ໂຫ ສະກິນຮີໂຣນີ້ ໂຕນີ້ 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 ໂຕນີ້ກໍຍັງຄ້າຍເຊັນອິສຶແລ້ວນະທຸກຄົນ. ຖືວ່າໂຄດຈາບເລີຍນະທຸກຄົນນະ. ມີອັບເດດສາມກິດຈະກຳນີ້ນະທຸກຄົນ. ໂອເຄ ຄລິບນີ້ຢ່າລືມ ຖ້າຢາກໃຫ້ອ້າຍເຮັດຄລິບແບບໃດ ຢ່າລືມຄອມເມັນມາໄດ້ນະເພື່ອນໆ. ແລ້ວກໍຢ່າລືມເຂົ້າມາເຮັດພາລະກິດແຕ່ລະວັນ ຮັບຂອງຟຣີ ສະກິນຟຣີໃນຊ່ວງນີ້. ສຳລັບນາຣູໂຕະ ອ້າຍມີຢູ່ 300 ໂທເຄັນ ໂຕນີ້ບໍ່ຮູ້ແນວເຮັດເລີຍນະທຸກຄົນ. ແຕ່ຖ້າວ່າເພື່ອນໆຕ້ອງການ ກໍຄືເຂົ້າມາເຕີມໄປຕໍ່ໄດ້ນະທຸກຄົນ. ດຽວອ້າຍຈະເປັນການແຈກໄປເລີຍນະທຸກຄົນ. ອ້າຍຂໍແຄ່ເງິນຊື້ກາແຟຈອກໜຶ່ງພໍ ຄືປະມານ 30-40 ພັນກີບນີ້ແຫຼະ. ແລ້ວເພື່ອນໆມາເຕີມເລີຍນະທຸກຄົນ. ນີ້ອ້າຍມີ 500 ກວ່າໂທເຄັນເລີຍນະ. ແລ້ວເພື່ອນໆສາມາດເລືອກເອົາເລີຍວ່າຊິເອົາໂຕໃດ ຍົກເວັ້ນໂຕນີ້ທີ່ອ້າຍບໍ່ມີ ຄູຊິອອນ. ນີ້ ຮາຍາບູຊະ ຊູໂຢ ນີ້ ມິງູມິ ເອີຍ ມິງູມິຊິ ອິທາຈິ ລູຄັດນີ້ ເອົາໄດ້ເລີຍນະທຸກຄົນ. ຖ້າກົດໄລ່ສະເລ່ຍກໍປະມານ 6-7 ພັນເພັດ ປະມານນີ້ແຫຼະ ປະມານ 6,000 ເພັດເນາະ. ເຮົາຕ້ອງກົດໄປອີກ ສົມມຸດເຮົາກົດ 45 ນີ້ນະທຸກຄົນ ກໍບໍ່ຫຼາຍ ເພາະວ່າເຮົາຂາດອີກແຕ່ 800 ປາຍ 800 ກວ່າໂທເຄັນ. ຖ້າທຸກຄົນຢາກໄດ້ຢ່າລືມນະທຸກຄົນ. ຖ້າຢາກໄດ້ກໍຢ່າລືມທັກມາໄດ້ນະທຸກຄົນ. ເຟສບຸກອ້າຍຄືເກົ່າເລີຍນະເພື່ອນໆ.